ຢາກຮຽນພາສາຍີ່ປຸ່ນແມ່ນບໍ່? ມີຄວາມຮູ້ສຶກວ່າຢາກມີໂອກາດໃນການເຮັດວຽກທີ່ດີຂຶ້ນ ຫຼືວ່າຢາກເດີນທາງໄປປະເທດຍີ່ປຸ່ນແລ້ວສາມາດສື່ສານໄດ້ຢ່າງໝັ້ນໃຈແມ່ນບໍ່? ແຕ່ວ່າຍັງບໍ່ທັນຮູ້ວ່າເຮົາຄວນຈະເລີ່ມຕົ້ນຮຽນແນວໃດດີ? ຂໍໃຫ້ສູນສອນພາສາ KIT ຂອງພວກເຮົາເປີດປະຕູເປີດສູ່ໂລກໃໝ່ໃຫ້ກັບທຸກໆທ່ານ. ທີ່ສູນສອນພາສາຂອງພວກເຮົາແຫ່ງນີ້, ທຸກຄົນຈະໄດ້ຮຽນຮູ້ພາສາຍີ່ປຸ່ນລະດັບເລີ່ມຕົ້ນ, ບໍ່ວ່າຈະເປັນຕົວອັກສອນຮິລາການະ, ຄາຕາຄານະ, ຄັນຈິ ແລະ ທຸກຄົນຍັງຈະໄດ້ຮຽນຮູ້ວິທີການອອກສຽງຄຳສັບ, ຝຶກຝົນບົດສົນທະນາທີ່ໄດ້ໃຊ້ໃນຊີວິດປະຈຳວັນແທ້ໆ, ບໍ່ວ່າຈະເປັນການຊື້ເຄື່ອງ, ການສັ່ງອາຫານ ແລະ ການແນະນຳຕົວເອງເປັນພາສາຍີ່ປຸ່ນເປັນຕົ້ນ. ຢູ່ໃນຫຼັກສູດການສອນຂອງພວກເຮົາແມ່ນຈະແບ່ງອອກເປັນສີ່ເທີມໃນ 1 ປີ. ເລີ່ມຕົ້ນເທີມທີ 1 ຫາເທີມທີ 2 ແມ່ນຈະຢູ່ໃນລະດັບ N5 ເຊິ່ງຈະເປັນລະດັບພື້ນຖານທີ່ສຸດໃນພາສາຍີ່ປຸ່ນ. ສ່ວນເທີມທີ 3 ແລະ ເທີມທີ 4 ແມ່ນຈະຢູ່ໃນລະດັບ N4 ແລະ ພວກເຮົາກໍຍັງມີບົດຮຽນພິເສດທີ່ເອົາໄວ້ໃຫ້ນັກຮຽນກຽມເສັງວັດລະດັບພາສາຍີ່ປຸ່ນອີກດ້ວຍ. ຈົ່ງຢ່າຢ້ານໃນສິ່ງທີ່ບໍ່ຮູ້, ແຕ່ຈົ່ງຮຽນຮູ້ໃນສິ່ງທີ່ຢ້ານ. ຢ່າປ່ອຍໃຫ້ອຸປະສັກທາງພາສາມາຂັດຂວາງຄວາມກ້າວໜ້າຂອງພວກເຮົາ. ເຂົ້າມາເປັນສ່ວນໜຶ່ງຂອງຄອບຄົວສູນສອນພາສາ KIT ຂອງພວກເຮົາໄດ້ໃນມື້ນີ້ເລີຍ. ທາງສູນສອນພາສາ KIT ຂອງພວກເຮົາຈະເລີ່ມຮຽນຕັ້ງແຕ່ວັນຈັນຫາວັນສຸກ ເວລາ 6 ໂມງຫາ 8 ໂມງແລງ. ຮຽນນຳຄູອາຈານທີ່ມີປະສົບການ ແລະ ມີຄວາມເປັນກັນເອງ, ພ້ອມດ້ວຍຫຼັກສູດການຮຽນການສອນຂອງທາງສູນພວກເຮົາເອງອີກດ້ວຍ. ຮີບຟ້າວມາສະໝັກຮຽນນຳກັນເດີ້. ແລະ ສຳລັບທ່ານໃດທີ່ຕ້ອງການສອບຖາມລາຍລະອຽດເພີ່ມເຕີມ, ສາມາດຕິດຕໍ່ພວກເຮົາໄດ້ຕາມຊ່ອງທາງທາງລຸ່ມນີ້ເລີຍ. では皆さん、またどこかで会いましょう。ຂໍຂອບໃຈ.